ສະບາຍດີພີ່ນ້ອງ ຍິນດີເຂົ້າສູ່ຊ່ອງພຸດໄທ Channel ພີ່ນ້ອງ. ນີ້ແມ່ພຸດຊິເຂົ້າສວນພີ່ນ້ອງ ມາຫາເກັບຜັກ ເກັບຜັກມາຫາກິນກັບກ້ອຍ ກັບກ້ອຍໜັງ ໜັງງົວພີ່ນ້ອງ. ໄປຫາເກັບບັກແຕງກ່ອນ ຝົນນີ້ຫຍ້າກະຂຽວຂຽວເລີຍພີ່ນ້ອງ ຕິໂພ. ນີ້ວ່າຕັດໄປໄດ້ໃດນີ້ ຕັດໄປໄດ້ກະປົ່ງຂຶ້ນມາອີກ. ຍາມຝົນນີ້ຄວບຄຸມຫຍ້ານີ້ຍາກເດ້. ບັກແຕງພີ່ນ້ອງ ຄິດວ່າປູກບັກແຕງງວດນີ້ຊິບໍ່ໄດ້ກິນພີ່ນ້ອງເອີຍ. ແມງຂີ້ໄຮ້ເຫັນຄວາມຫຼາຍ ປູກບັກແຕງ 9 ຂຸມ 10 ຂຸມ ຍັງເຫຼືອສ່ຳນີ້ແຫຼະນີ້ ສ່ຳພີ່ນ້ອງເຫັນນີ້ແຫຼະ ບໍ່ພໍເທົ່າໃດຂຸມ ກະຍັງພໍໄດ້ເກັບຢູ່ ເປັນໝາກເສີຍ ເກັບໄປກິນຫຼາຍງວດແລ້ວເດ້. ໃຫຍ່ໄວໆ ແລ້ວບັກແຕງ. ເອົາເມືອຈັກສອງໜ່ວຍ ເພາະວ່າມີຜັກຫຼາຍຢ່າງຢູ່ເທິງເຮືອນ ມີໜໍ່ໄມ້ແດ່ ວ່າຊິມາເກັບເອົາບັກແຕງນຳ. ຜັກປັງ ຜັກປັງກະປົ່ງຍອດງາມໆ. ບັກຖົ່ວເບື້ອງນັ້ນກະບໍ່ຢາກປານໃດ ບໍ່ຢາກງາມປານໃດດອກພີ່ນ້ອງ ເພາະວ່າແມງແຄງລົງ ແມງແຄງລົງກະເຮັດໃຫ້ໝາກມັນສຽດ. ນີ້ເດ້ຜັກກະຫໍ ຜັກກະຫໍທີ່ວ່າແມ່ພຸດປູກໄປໄດ້ປະມານທິດໜຶ່ງນີ້ແຫຼະ ພໍໃສ່ຝຸ່ນລະ. ມື້ວານນີ້ວ່າຊິໃສ່ຝຸ່ນ ກະເລີຍບໍ່ໄດ້ໃສ່ ຝົນຕົກ ຝົນຕົກຢູ່ເບິດມື້ ເລີຍບໍ່ໄດ້ໃສ່ຝຸ່ນຊ້ຳ. ຕອນເຊົ້ານີ້ບໍ່ໄດ້ຫົດ ຕອນເຊົ້າ. ມາຫາເກັບບັກເຂືອ. ໂອ້ ໝາກເຫຼືອງໆ ເລີຍນີ້ ຊິເອົາໄປກາ. ມະເຂືອນີ້ຕັ້ງທົນທົນນີ້ ປູກແຕ່ເຫິງເດ້. ເຂືອມ່ວງກິນແຊບ ມະເຂືອນີ້. ເປັນໝາກຫຼາຍແລ້ວທົນດີ. ທີ່ອອກຫຼອກປົ່ງຂຶ້ນມາໃໝ່ຢູ່ເລື້ອຍໆ. ດຽວໃຫ້ພີ່ນ້ອງໄດ້ເບິ່ງຕົ້ນກະຈຽບ ຢູ່ທາງຫຼັງ ສູງ ສູງ ສູງແທ້ສູງວ່າ ຕົ້ນກະຈຽບຫຍັງມາສູງຄັກສູງແນ່ຈັກ ພຸ້ນ ເບື້ອງນີ້ແຮງຄັກນີ້ ຄືຕົ້ນໝາກຫຸ່ງນີ້ພຸ້ນ ຄວາມສູງ ໝາກກະຂະໜາດເດີ ໄດ້ໝາກຫະ ແກ່ເບິດລະ ກິນນຳບໍ່ທັນພີ່ນ້ອງ ປູກກະຈຽບບໍ່ພໍເທົ່າໃດກະກິນນຳບໍ່ທັນ ເປັນໝາກຫຼາຍ. ອັນນີ້ມັນນານຜັກກະຫໍ ຫຼົກຫຍ້າອອກແລ້ວເບິດລະ ພວມກຳລັງຂຶ້ນ ເອົາຝຸ່ນມາໃສ່ ງາມໆ. ນີ້ກະເຄືອບັກບວບ ບໍ່ທັນໄດ້ມາອະນາໄມອອກ ວ່າຊິມາອະນາໄມອອກຢູ່ ຊິສາງອອກມັນເບິດນີ້ ສາງອອກ ໃຫ້ມັນເປັນແປ້ນ ແລ້ວໂຕນີ້ ແລ້ວໂຊນເຄືອບັກບວບນີ້ ມາອ່ອນເບິດ ຊິຫາແນວໃໝ່ມາປູກໃສ່ອີກ. ຜັກກະຫໍ ຜັກກະຫໍໂຊນເບື້ອງນີ້ ກະຫໍຈຸກແລ້ວ ປູກປົນກັນເລີຍ. ນີ້ກ້ອຍໜັງພີ່ນ້ອງ ໜັງຕົ້ມປະໄວ້ແລ້ວ ແລ້ວກໍຊອຍປະໄວ້ແລ້ວລຽບຮ້ອຍລະ ມີແຕ່ກຽມປຸງເລີຍ. ອັນນີ້ແມ່ນນ້ຳປາແດກເດີພີ່ນ້ອງເດີ ໃສ່ສຳບວງນີ້ກ່ອນ ເພາະໜັງເຮົາເປັນສີນົວໆແດ່. ນ້ຳເປື້ອນບໍ? ປະໄວ້ຫັ້ນແລ້ວ. ໃສ່ຂະເໜາະລົງໄປແລ້ວພີ່ນ້ອງ ໃສ່ບັກພິກຂົ້ວ ອັນນີ້ແມ່ນເຂົ້າຂົ້ວ ເຂົ້າຂົ້ວໃສ່ບ່ວງໜຶ່ງພໍ. ໃສ່ຜັກ ມາເດີພີ່ນ້ອງ ກິນເຂົ້ານຳກັນພີ່ນ້ອງ ກ້ອຍໜັງແລ້ວແລ້ວ. ລູກຫັ້ນຍັງຊິໄປຫາຂົ້ວໄຂ່ຢູ່ ຈືນໄຂ່ ແມ່ຊິກິນກັບກ້ອຍໜັງ. ລູກຊາຍກິນບັກແຕງ ບໍ່ຢາກກິນກັບກ້ອຍໜັງ. ເອົາບັກແຕງເລີຍລູກ ຄັນລູກຢາກ. ໜໍ່ໄມ້ເສີມ ຕົ້ມເຫັດຟານແຫຼບໆ ຈັ່ງຈືດໄວ້. ແຊບບໍ່ບັກແຕງ? ກິນບັກແຕງຊື່ໆ ມັກກິນບັກແຕງ ວ່າແຕ່ເຂົ້າໄປສວນແມ່ນເກັບໂລດ. ໂອ້ ໝໍໃຫ້ແມ່. ໃຊ່ ນີ້ບໍ່? ມະເຂືອບໍ່? ບໍ່ ບໍ່ຂົມ ແຊບ. ແມ່ເຂົາກິນກັບກ້ອຍລູກ ແມ່ເຂົາກິນຊື່ໆ ເອົາມະເຂືອໄປກັດກິນຊື່ໆ ກິນມະເຂືອໃສ່ກັບບັກແຕງ. ເຂົາກິນແບບນີ້ ກິນໃສ່ກັບເຂົ້າ. ແຊບບໍ່? ກິນມະເຂືອໃສ່ກັບບັກແຕງ ຫືມ? ແຊບບໍ່? ແຊບ ມະເຂືອແບບ ໃສ່ມະເຂືອຂາວ. ໂອ້ໂຫ ຫວານ ຫວານແຊບ. ຕົວນີ້ຫວານນະ. ມັນເຜັດດິບກໍມີ ແຕ່ວ່າມັນເຜັດຫຼາຍ ບໍ່ກ້າກິນ. ມັນແກ່. ຂົມບໍ່ເນາະ. ຜັກນັ້ນບໍ່ມີຜັກຂົມດອກ ແຕ່ຜັກແຊບເບິດ. ແມ່ບໍ່ໄດ້ເກັບໃບບັກຮາດຂຶ້ນມາ ມັນເກັບໃບບັກຮາດຂຶ້ນມາມັນຂົມລູກ. ດຽວນີ້ບໍ່ມີຜັກຂົມ ແຕ່ຜັກແຊບກິນໄດ້. ຊ້ຳເອື້ອຍຂົ້ວໄຂ່ແລ້ວ ພໍດີເບິດບັກແຕງເປັນໜ່ວຍ. ນັ່ງກິນບັກແຕງຈົນຊິເບິດເປັນໜ່ວຍ. ເບິ່ງເດີ ມັນຕົກ ບໍ່ກິນໄດ້ລູກ ມັນເປື້ອນ. ກ້ອຍໜັງບໍ່ເບິດຊ້ຳພີ່ນ້ອງ ຍັງຢູ່ ຍັງເບິດ ເຂົ້າເບິດ ລູກສາວຂົ້ວໄຂ່. ບໍ່ຢາກກິນກ້ອຍໜັງນຳແມ່ ແຕ່ວ່າກໍແຊບໄດ໋ພີ່ນ້ອງ. ແມ່ພຸດກິນເຂົ້າຜູ້ດຽວມື້ນີ້ ພວກລູກໆຖ້າກິນຂົ້ວໄຂ່ ລູກຊາຍນັ່ງກິນໝາກແຕງຈົນຊິເບິດເປັນໜ່ວຍ. ແຊບໆ ອາຫານເຊົ້າມື້ນີ້. ສຳລັບຄລິບນີ້ແມ່ພຸດກໍຊິຂໍຈົບຄລິບພຽງສ່ຳນີ້ເດີພີ່ນ້ອງເດີ ພໍ້ກັນຄລິບໜ້າພີ່ນ້ອງ ບາຍບາຍ.